ເພື່ອປະຕິບັດຕາມວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ທັງເປັນການສະເຫຼີມສະຫຼອງເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ ແລະ ວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ. ໃນຕອນເຊົ້າຂອງວັນທີ 24 ຕຸລາ ປີ 2025 ກອງບັນຊາການ ປກສ ແຂວງໄຊສົມບູນ ໄດ້ຈັດພິທີຈູດທຳລາຍຢາເສບຕິດ ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດແຂວງ, ມີທ່ານພັນເອກ ອຸໄດ ອິນສຸວັນ ກຳມະການພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ, ມີບັນດາພະແນກການ, ອົງການ, ກົມກອງທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ພ້ອມດ້ວຍນາຍ ແລະ ພົນຕຳຫຼວດ, ຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານພັນຕີ ໄຊຍາ ໄຊຍະລາດ ຮອງຫ້ອງຕຳຫຼວດ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງໄຊສົມບູນ ສະບັບເລກທີ 0836/ຈຂ.ສບ ລົງວັນທີ 8 ກໍລະກົດ ປີ 2025 ວ່າດ້ວຍການອະນຸມັດເປີດພິທີຈູດທຳລາຍຢາເສບຕິດ ທີ່ສານປະຊາຊົນແຂວງໄດ້ຕັດສິນນຳໃຊ້ໄດ້ຢ່າງເດັດຂາດ ແຕ່ປີ 2023 ຫາປີ 2025. ໃນໂອກາດດຽວກັນນີ້, ທ່ານພັນເອກ ວິໄລ ແກ້ວວິໄລຫົງ ຮອງກອງບັນຊາການ ປກສ ແຂວງໄຊສົມບູນ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານຢາເສບຕິດ ໃນຕະຫຼອດໄລຍະ 3 ປີທີ່ຜ່ານມາ, ກອງບັນຊາການ ປກສ ແຂວງໄຊສົມບູນ ໄດ້ສຸມໃສ່ຈັດຕັ້ງເຄື່ອນໄຫວວຽກງານວິຊາສະເພາະ ໂດຍຕິດພັນກັບການຈັດຕັ້ງປະຕິບັດວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄດ້ຢ່າງຕັ້ງໜ້າ, ພ້ອມທັງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ໂດຍນຳເອົາບັນດານິຕິກຳ, ມະຕິຄຳສັ່ງ, ຄຳແນະນຳຕ່າງໆ ລົງໂຄສະນາເຊື່ອມຊຶມຜົນຮ້າຍຂອງຢາເສບຕິດຢ່າງກວ້າງຂວາງ, ຄຽງຄູ່ກັບການປະຕິບັດວຽກງານວິຊາສະເພາະ, ເຊິ່ງໃນໄລຍະ 3 ປີທີ່ຜ່ານມາ, ນັບແຕ່ປີ 2023 ເຖິງປີ 2025 ສາມາດມ້າງຄະດີໄດ້ທັງໝົດ 107 ເລື່ອງ, ກັກຕົວຜູ້ຖືກຫາໄດ້ທັງໝົດ 141 ຄົນ, ຍິງ 27 ຄົນ, ຍຶດຂອງກາງຢາເສບຕິດປະເພດຢາບ້າໄດ້ 92,817 ເມັດ, ຢາຝິ່ນ 5.504 ກຣາມ, ເຮໂຣອີນ 55 ແທ່ງ, ຢາໄອສ໌ 3 ຫໍ່ນ້ອຍກັບ 2 ກ້ອນນ້ອຍ, ຢາອີ 6 ຖົງ, ຄໍລາເຈນ 1,830 ຊອງ, ເງິນກີບທະນາຄານ 73,811,000 ກີບ, ເງິນບາດໄທ 110 ບາດ, ເງິນໂດລາ 81 ໂດລາ, ລົດໃຫຍ່ 1 ຄັນ, ລົດຈັກ 15 ຄັນ, ປືນສັ້ນ 4 ກະບອກ ພ້ອມດ້ວຍລູກປືນ 204 ລູກ, ປືນແກັບ 4 ກະບອກ, ລູກປືນອາກ້າ 11 ລູກ, ແກັບລະເບີດ 2 ແກັບ, ໂທລະສັບ 37 ເຄື່ອງ ແລະ ວັດຖຸຄ້າຍຄືຄຳຈຳນວນ 1 ເສັ້ນ. ຈາກນັ້ນໃນພິທີ, ທ່ານພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ຮອງປະທານຄະນະກຳມະການແກ້ໄຂບັນຫາຢາເສບຕິດແຂວງ ຍັງໄດ້ໂອ້ລົມຕໍ່ກັບພິທີດັ່ງກ່າວ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ສືບຕໍ່ການຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງເຂັ້ມງວດ, ຕ້ານ ແລະ ສະກັດກັ້ນບັນດາໜໍ່ແໜງປາກົດການຫຍໍ້ທໍ້ຕ່າງໆ ໃຫ້ໝົດໄປ. ພ້ອມນັ້ນທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນໃຫ້ເປັນເຈົ້າການຊ່ວຍກັນ, ເປັນຫູເປັນຕາ ຊ່ວຍເຈົ້າໜ້າທີ່ວິຊາສະເພາະ, ພ້ອມທັງຍົກໃຫ້ເຫັນຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດປະເພດຕ່າງໆ ໃຫ້ນ້ອງນ້ອຍນັກຮຽນໄດ້ຮັບຮູ້ ແລະ ພ້ອມກັນຍົກສູງ ເພື່ອຮັບປະກັນໃຫ້ແຂວງໄຊສົມບູນມີຄວາມເປັນລະບຽບຮຽບຮ້ອຍ ແລະ ສະຫງົບປອດໄພໄດ້ 100%. ຈາກນັ້ນໃນຕອນທ້າຍຂອງພິທີ, ບັນດາຄະນະປະທານ ແລະ ຜູ້ເຂົ້າຮ່ວມໄດ້ພ້ອມກັນຈູດທຳລາຍຢາເສບຕິດ ທີ່ສານປະຊາຊົນແຂວງທີ່ໄດ້ຕັດສິນນຳໃຊ້ໄດ້ຢ່າງເດັດຂາດ, ມີຢາເສບຕິດປະເພດຢາບ້າ 66,255 ເມັດ, ເຮໂຣອີນ 41 ແທ່ງ, ຢາໄອສ໌ 3 ຫໍ່ນ້ອຍກັບ 2 ກ້ອນນ້ອຍ, ຢາອີ 6 ຖົງໃຫຍ່ ແລະ ຄໍລາເຈນ 1,830 ຊອງ.